ບາຍດີ, ມື້ນີ້ກໍຈະພາມາເບິ່ງກິດຈະກຳໜຶ່ງມື້ຫຼັງເລີກງານຂອງເຮົາກັບໝູ່ ວ່າມື້ນີ້ຈະພາກັນເຮັດອີ່ຫຍັງແດ່. ໂອ້ຍເນາະ ແຕ່ລະມື້ແຕ່ລະເວັນກໍພາກັນຫາແຕ່ແນວເຮັດ. ເລີ່ມຕົ້ນກັນທີ່ເລີກວຽກມາມື້ນີ້ ໝູ່ກໍບອກວ່າໄປແລ່ນບໍ່ ມື້ແລງຊິພາກັນໄປແລ່ນເນາະ, ກໍຄືມີນັດກັນນັ້ນລະ. ເລີກວຽກມາກໍຄືພາກັນປ່ຽນຊຸດ ແລ້ວກໍອອກໄປຫາໝູ່. ຕອນນີ້ກໍຄືມາຮອດຫ້ອງໝູ່ແລ້ວ, ມາເບິ່ງກັນວ່າຢູ່ຫ້ອງນີ້ພາກັນເຮັດອີ່ຫຍັງແດ່. ຄົນອື່ນຍັງບໍ່ໄດ້ປ່ຽນຊຸດຢູ່. ໂອ້ ນາງບໍ່ໄປ ລືມໄປ. ນີ້ ມື້ນີ້ເພິ່ນກໍຄືພາກັນຈັດຫ້ອງໃໝ່ແໝ ມື້ດຸ ແລ້ວກໍພາກັນສັ່ງແວ່ນໃໝ່ມາພ້ອມ. ນີ້ ເຮົາຈະມາຣີວິວຄຣີມທາຜິວໝູ່ເລີຍ. ນາງບອກວ່າຫອມໆ ກໍເລີຍມາແວະທາຈັກໜ່ອຍເນາະ. ກ່ອນຈະໄປອອກກຳລັງກາຍກໍຄືຫອມແທ້ລະ, ທາປຶບກໍຄືຜິວໃສຂຶ້ນມາທັນທີ. ນີ້ ຕອນນີ້ໝູ່ກໍຄືແຕ່ງກະຈົກຮຽບຮ້ອຍແລ້ວ ກໍພາກັນຖ່າຍກ່ອນ ກ່ອນຈະອອກໄປເນາະ. ກ່ອນອອກໄປກໍຄືເອົາຂະຫຍະມາຖິ້ມໃຫ້ໝູ່ນຳ ແລ້ວກໍກ່ອນຊິໄປກໍມາແວ່ຊື້ນ້ຳກິນກ່ອນ ເພາະວ່າຂີ້ຄ້ານຖືນ້ຳມາແຕ່ຫ້ອງຫັ້ນນາ. ຈາກນັ້ນກໍພາກັນຍ່າງກັນໄປຕໍ່ອີກເນາະ, ແຕ່ວ່າມາແວ່ຮ້ານຢາກ່ອນອີກຈັກໜ່ອຍ ຊື້ຢາໄວ້ແກ້ປວດວ່າຊັ້ນ. ມື້ນີ້ແລ່ນເມື່ອຍ ເພາະວ່າບໍ່ທັນໄດ້ແລ່ນຊ້ຳ ກໍຍັງຊື້ຢາໄວ້ກ່ອນແລ້ວ. ຕອນນີ້ກໍຄືຮອດສວນເປັນທີ່ຮຽບຮ້ອຍແລ້ວ, ກ່ອນຈະໄປກໍພາກັນມາປົງນ້ຳໄວ້ກ່ອນ. ຈາກນັ້ນກໍພາກັນຍ່າງຈັກ 10 ຮອບ, ຍ່າງແດ່ແລ່ນແດ່ສະຫຼັບກັນໄປ ເພາະວ່າແລ່ນບໍ່ໄຫວ, ບໍ່ໄດ້ອອກມາແລ່ນເຫິງເຕີບລະ. ນີ້ກໍບໍ່ຮູ້ຄືກັນວ່າພາກັນມາແລ່ນໃນຮອບຈັກເດືອນເນາະ. ຈາກນັ້ນກໍພາກັນນັ່ງພັກ ເພາະວ່າເປັນເວລາເກືອບຈະ 3 ທຸ່ມແລ້ວ, ກໍເລີຍພາກັນມານັ່ງກິນນ້ຳ ແລ້ວກໍວ່າຊິພາກັນກະໂດດເຊືອກອີກຈັກຮອບສອງຮອບວ່າຊັ້ນ, ແຕ່ວ່າຮ່າງກາຍບໍ່ໄຫວ ກໍເລີຍພໍສ່ຳນີ້ຊະ. ໃນລະຫວ່າງທີ່ນັ່ງພັກກັນຈັກຄາວ, ແຕ່ວ່າຍຸງຈັກມາແຕ່ໃສແໝ ຫຼາຍໆ, ແຕ່ວ່າຂ້ອຍກໍຕົບເພິ່ນໄປຕາຍຫຼາຍໂຕຢູ່ດອກເນາະ, ເພາະວ່າມານັ່ງຢູ່ນີ້ມັນຍຸງຫຼາຍອີ່ຫຼີເນາະ. ກໍເລີຍພາກັນຊວນກັນວ່າກັບເຖາະ ເພາະວ່ານັ່ງໃຫ້ຍຸງກິນເລືອດຢູ່ໄດ້ເນາະ. ກ່ອນຊິກັບ ກັບມາແວ່ທັອບຊື້ຂອງແດ່ຈັກໜ່ອຍ, ມື້ນີ້ມີຂອງສ່ວນລົດຫັ້ນນາ ກໍເລີຍຕ້ອງ ນັ້ນລະ ສ່ວນລົດໜຶ່ງແຖມໜຶ່ງ ມັນກໍຕ້ອງເຂົ້າຕົວະລະບັດນີ້. ແລະເບິ່ງໝູ່ຊວນພາກັນມາແລ່ນເມື່ອຍໆ ບອກວ່າເພີ່ມຮ່າງກາຍແດ່ຈັກບ່ອນບໍ່ວ່າຊັ້ນ, ຕັ້ງແຕ່ປີໃໝ່ນີ້ຍັງບໍ່ທັນໄດ້ກິນເດ້ ເພາະວ່າ ໂອ້ຍເນາະ ແຕ່ແມ່ນຄືຄັກ ແບບກະປ໋ອງກະມີເດ້ ແຕ່ບໍ່ໄຫວອີ່ຫຼີເນາະ, ພາກັນກັບດີກວ່າ. ຕອນກັບກະຫັ້ນລະ ແລ່ນພໍຄື, ຕອນກັບກະນັ່ງລົດກັບຈ້າ. ນີ້ໝູ່ກໍຄືໃຫ້ອາໂວຄາໂດມາອີກລູກໜຶ່ງ, ແຕ່ຂ້ອຍກໍບໍ່ໄດ້ກິນດອກ ເພາະວ່າມັນບໍ່ແຊບ, ກິນມັນກໍຕ້ອງມີນົມເນາະ. ກັບມາກໍຄືແລ່ນເມື່ອຍທັນທີ ກໍຕ້ອງອາບນ້ຳສະຜົມ ແລ້ວກໍມາທາຄຣີມທາຜິວຈັກໜ່ອຍ ແລ້ວກໍມາແກະພັດສະດຸທີ່ເຈົ້າຂອງສັ່ງມາມື້ນີ້. ແກະອັນທີໜຶ່ງແລ້ວກໍມາແກະກັນອັນທີສອງຕໍ່. ອັນທີສອງກໍຄືເປັນກະເປົາເດີ, ອັນນີ້ກໍຄືຈະເອົາໄປໃສ່ໄວ້ເຮັດງານ ເພາະວ່າກະເປົາພາຍໄປເຮັດງານຄູ່ມື້ນີ້ກໍຄືຂາດໝົດແລ້ວ, ອີ່ຕົນນ້ອງໝີກໍເລີຍຊື້ໃໝ່ຊະ. ແລ້ວກໍຈະມາປ່ຽນກະເປົາກັນຄືນນີ້ເລີຍແຫຼະເນາະ, ກໍເກັບອັນຂອງທີ່ເຮົາຈຳເປັນ ແລ້ວກໍຂອງທີ່ເຮົາໃຊ້ບ່ອຍທີ່ສຸດກັບບັດພະນັກເຮັດງານນີ້ລະ, ກໍຄືເກັບໃສ່ກະເປົາອັນໃໝ່ໄວ້ໃຫ້ພ້ອມ, ມື້ອື່ນຕື່ນສວຍກໍຊິໄດ້ຈັບກະເປົາແລ້ວກໍໄປເລີຍໂລດ. ທີ່ຂາດບໍ່ໄດ້ກໍຄືມີກັບຢາດົມນີ້ລະ ເພາະວ່າໃຊ້ດຸທີ່ສຸດ. ກິດຈະກຳແລງມື້ນີ້ກັບໝູ່ກໍຈົບແລ້ວ, ໄປລະ ບາຍບາຍ.